ສະບາຍດີເດີ ທັກທາຍສະບາຍດີ FC ທຸກຄົນເນາະ ສະບາຍດີ ສະຫວັດດີຄັບ ສະຫວັດດີ FC ທີ່ເຂົ້າມາດູຊ່ອງຂອງເພງບັນນາຄັບຜົມ. ມື້ນີ້ວ່າຊິເອົາໄມ້ແປ້ນຂຶ້ນມາປູຖຽງເດ້ພີ່ນ້ອງ ເພາະວ່າໄມ້ພາກນະໄດ້ປີໜຶ່ງແລ້ວ ມັນເລີ່ມດອກແລ້ວ ນີ້ ຂີ້ກະຕືກເຮົາ ຫາກະແກ່ມາແຕ່ບ້ານຫວ່າງ 10 ໂມງນີ້ແຫຼະ ເກັບອອກ ເກັບເຄື່ອງຂອງອອກ ໄດ້ຫຼາຍເຕີບແລ້ວ. ກວ່າຊິເອົາອອກມັນດອກໄວນະ ມັນກໍບໍ່ໄວປານໃດຫັ້ນເດ ຄັນວ່າພາກຕົວນັ້ນມັນແກ່ ມັນກໍນັ້ນພີ່ນ້ອງ ແຕ່ວ່າອາກາດນີ້ເຢັນດີເດ້ ຫານອນແນວນີ້ ເຫັນບໍ່ນີ້ ມອດກິນເລີຍ. ມັນຫັກບ່ອນນີ້ ບ່ອນນັ້ນເສຍແຕ່ປ່ຽນມານີ້. ດຽວປ່ຽນກ່ອນພີ່ນ້ອງ ໄຂ່ກະຕອກກໍເກັບໄດ້ຫຼາຍມື້ເຕີບເດ້ນີ້ ວານນີ້ກໍເກັບ ພໍດີໄດ້ຫວ່າງ30 ໜ່ວຍແຫຼະ ຕົກສ່ຳໃດສ່ຳໜຶ່ງບໍ່ແຕກເດ້ພີ່ນ້ອງເອີຍ. ໄຂ່ກະຕອກນີ້ບໍ່ຢາກລະອຽດເດ້ ບໍ່ຢາກລະອຽດຄືໄຂ່ໄກ່ລາດ ເຫັນບໍ່ ມັນຢາກເປັນຂຸມເປັນບໍ່. ດຽວມ້ຽນກ່ອນພີ່ນ້ອງ ມັນດອກແຮງ. ອອກເດີ. ຍາວ ແຕ່ບໍ່ໄດ້ຕັດດອກທຸກຄົນ ໃສ່ເລີຍຊະ ຊິໄດ້ພາແປນ ຕົກໃສ່ຄືເກົ່າເດ້ ບໍ່ຕົກຫັ້ນເດ ດຽວເວລາໄປຊິວໜ້ອຍໜຶ່ງ. ຕອກແລ້ວມັນຈັ່ງຊິງັດເອົາອີກ ເມື່ອຍງັດເດ້. ນີ້ກໍບໍ່ແໜ້ນ ບໍ່ງັດມັນກໍໃສ່ສັບໄປໂລດແລ້ວແຫຼະ. ໂອ້ຍ ຄືວິຊີແລ້ວນີ້ຈະຕອກມົ້ວນີ້ ທາງເຊ ທາງເຊວ ທາງບໍ່. ໂອ້ຍ ດີ ເບິ່ງດີກວ່າ ໃສ່ສັບໄປໂລດ ມັນກໍບໍ່ເປັນຕາເດ້. ແລ້ວເອົາໃສ່ຊ້ອນ ບໍ່ອອກກໍໃສ່ສັບຫວ່າງຊິໄປ. ບໍ່ນາ ນີ້ ໃສ່ໄປວ່າຊີ້ນີ້. ນີ້ກໍໄດ້ແລ້ວ ກຽບມັນກໍເປັກນະ. ອັນ ເຮົາໃສ່ເສັ້ນມັນກໍພີ້ແຫຼະນີ້ ນີ້ເພັງ. ອໍ ພໍແລ້ວນະ. ມັນກໍສູງສ່ຳນີ້ ແລ້ວກໍເຮົາກໍສັດມານີ້ນີ້ ມັນກໍລື່ນມານີ້ກໍສະບາຍນີ້. ກົດນີ້ກໍ ແລ້ວກິນນ້ຳ. ເວ້ຍ ມຶງໄປໃສ? ຄັກແທ້ ໂອ້ຍ ເອົາມາແຕ່ໃສ? ເຈົ້າໄປຊື້ມາຜູ້ໃດ? ໂອ້ຍ ໂອ້ຍ ງາມ. ຢູ່ບ້ານກໍບໍ່ຢູ່. ມັນຍາວທຸກຄົນ ເຮົາກໍເລີຍຊິຕັດອອກນະ ຂີດແລ້ວກໍຕັດອອກ. ຕັດພາບມາອີກທີກໍຄ່ຳແລ້ວພີ່ນ້ອງ ຫວ່າງຊ່ວງເພນຮູ້ສຶກເພຍໆນະ ກໍເລີຍນອນພັກຜ່ອນນະ ໃຫ້ກະໄຄໜ້ອຍໜຶ່ງ. ມື້ນີ້ໜ້າຈະໄດ້ໃສ່ແຕ່ແປ້ນນີ້ແຫຼະ ແຕ່ວ່າຕຽງໃນຫຼຸມໜ້າຈະຍັງບໍ່ໄດ້ເຮັດ ເພາະມັນຄ່ຳແລ້ວ. ດຽວມື້ນີ້ຊິທົດລອງນອນແປ້ນລອງເບິ່ງ ກັບນອນພາກ ອັນໃດມັນຊິຄັກກວ່າກັນ. ຖ້າພາກນີ້ມັນຢາກມີຂີ້ເຂັບແມງງອດຫຼາຍນີ້ໜ້ອຍໜຶ່ງ. ແຕ່ວ່າແປ້ນນີ້ບໍ່ປານໃດນະ ເຂັບມັນ ຖ້າໃສ່ພາກນີ້ມັນມີບ່ອນຊ້ອນ ບ່ອນລີ້ຂອງຂີ້ເຂັບ ເຂັບມັນມັກເຂົ້າໄປລີ້ໃນພຽງນະ ໃນພາກນະ. ກຳລັງແທກຕັດຢູ່ ເອົາເລື່ອຍມັນບໍ່ຢາກຂາດປານໃດ ເລີຍບໍ່ເຂົ້າ ເຫຼືອພາກ. ໄມ້ນີ້ມັນພັນງ່າຍນີ້ ແຕ່ວ່າໄມ້ໝາກມີ້ ແຕ່ວ່າຖ້າມັນຖືກນ້ຳແລ້ວກໍມັນກໍບໍ່ຢາກທົນນະ. ເຂົ້າກຳລັງຂຽວທຸກຄົນເອີຍ ຈະຄືບປາຍແລ້ວ. ມື້ຄືນນີ້ຝົນຕົກ ຊ່ວງນັ້ນເຂົ້າເກືອບຕາຍນະ ຫວ່າງຫຼາຍ ຝົນບໍ່ຕົກຫຼາຍມື້. ຍັງບໍ່ໄດ້ໃສ່ປຸ໋ຍເດ້ນີ້. ມັນຂຽວນຳຝຸ່ນນະ ຝຸ່ນຂີ້ງົວ ຄວາຍຂີ້ງົວ ຄວາຍໄປເລັມຫັ້ນແຫຼະ. ປົກກະຕິນີ້ຖ້າມັນບໍ່ຫິວ ມັນຈະບໍ່ເລັມເດ້ ຫຍ້າ ແບບວ່າມັນຂີ້ມັນຍ່ຽວຊັ້ນນະ ແຕ່ມັນຫິວນະ ເຮົາລົງບຶງມັນຈະບໍ່ມີບ່ອນກິນ ຫຍ້າບໍ່ປົ່ງ. ນົກກະຕຸງນີ້ເລີ່ມມາແລ້ວ ແຕ່ວ່າຍັງບໍ່ໄດ້ເຮັດຮອດຄືນຊ້ຳ. ວ່າມື້ວານນີ້ໄດ້ຍິນມັນມາຂັນນະ. ໄມ້ມັນຈະຄ່ອຍ ໄດ້ສ່ຳໜຶ່ງມັນຫັກໄປໂລດ. ໄມ້ມັນຜ່ອຍນະ ບັກອານານັ້ນກໍຍັງແຕກ. ດຽວເອົາຂຶ້ນກ່ອນບາດນີ້. ຮຽບຮ້ອຍທຸກຄົນບາດນີ້ ແຕ່ວ່າແປ້ນທາງນັ້ນສັ້ນ ຫ່າງໆ ໜ້ອຍໜຶ່ງທາງນັ້ນ ຢ່າມັນ ເອົາໄວ້ທີ່ປ່ອນຫັ້ນປ່ອນນີ້ນະ. ມື້ແລງນີ້ມັນຊິນອນມ່ວນບໍ່? ບໍ່ໄດ້ຕອກເຫຼັກຕະປູເດ້ທຸກຄົນ. ເບິ່ງ ນັບເບິ່ງໄຂ່ກ່ອນ ອີ່ພໍ່ເອົາມາອີກມື້ນີ້ ຈັກໜ່ວຍແລ້ວ ສອງ ສີ່ ຫົກ ແປດ ໂອ້ ແປດໜ່ວຍແລ້ວເອົາມາ ແປດ ແລ້ວກໍ 10 12 ອັນນີ້ໄຂ່ເກົ່າ 14 ຍັງບໍ່ໄດ້ຮອດເດືອນດອກທຸກຄົນ ເກັບໄຂ່ນີ້ 16 18 20 22 24 26 28 29 ໜ່ວຍ. ໄຂ່ໜ່ວຍນ້ອຍໆ ໜ້າຈະເປັນພວກໄຂ່ອັນຕົວນີ້ນີ້ ໄຂ່ໃໝ່. ໄຂ່ຕົວໃດໃຫຍ່ໆ ຈັກໜ້ອຍຈະເປັນໄຂ່ເກົ່າ ໄຂ່ພວກໄກ່ເກົ່ານະ ມັນມີໄກ່ໃໝ່ໄກ່ເກົ່າຫັ້ນເດ້. ໂອ້ໂຫ ມັນຮ້ອງຢູ່ພຸ້ນ ໄກ່ມີປະມານ 10 ປາຍທຸກຄົນ. ລ່າມຄວາຍໃຫ້ກິນຫຍ້າ ມັນບໍ່ອີ່ມນະ ກໍເລີຍລ່າມ ຊວນແມ່ມັນຜູກໄວ້. ໂອ້ໂຫ ໂຕຢູ່ອັນໄຮ່ນາຕັກ ໄຮ່ນາເຂົ້າພຸ້ນກໍມີ. ວນຜັກເຮົາເກັບໄວ້ນີ້ທຸກຄົນ ເພາະວ່າຢ້ານຝົນຕົກຮຳນະ. ນີ້ບ່ອນເຮົາຂຸດໄວ້ ເຮົາຊິເຮັດບ່ອນຕຽງນັ່ງໃນພື້ນນີ້. ດຽວໄປຫາງົວເຂົ້າຄອກເຂົ້າແລງກ່ອນ ຄ່ຳແລ້ວ ເອົາຄວາຍເອົາໝໍເຂົ້າ. ຮຽບຮ້ອຍທຸກຄົນ ຜູກສາມແຍກ. ຊ່ວງນີ້ຍຸງມັນຢາກຫຼາຍ ມັນເລີຍຢາກແມບນ້ຳເປື້ອນໄປເປື້ອນນີ້. ຍາມນັ້ນນະ ຂີ້ມັນນີ້ໄຫຼລົງນີ້ເບິດ ຂຽວເຕັມເລີຍເຂົ້າແຖວນີ້. ຍາມນະ ຍາມໄຮ່ນາໄຮ່ນີ້ກະບໍ່ໄດ້ດຳນາໃສ່ເລີຍທຸກຄົນ ເອົາໄວ້ຜູກຄວາຍນະ. ໂອ້ ເກືອກເປັນເກືອກ. ສຳລັບຄລິບນີ້ເອົາໄວ້ສ່ຳນີ້ທຸກຄົນ ດຽວພົບພໍ້ກັນຄລິບໜ້າ. ຂອບໃຈທຸກໄລທຸກແຊທຸກກຳລັງໃຈ. ບາຍບາຍ. ມື້ນີ້ລອງນອນຖຽງປູແປ້ນໃໝ່ນະທຸກຄົນ ມັນຊິເປັນຈັ່ງໃດ. ບາຍບາຍ.